ມື້ນີ້ຂ້ອຍຊິພາມາແນະນຳໃຫ້ຮູ້ຈັກກັບຜູ້ຊາຍຜູ້ໜຶ່ງທີ່ລາວມີພາລະກິດພິຊິດດວງຈັນ, ເຊິ່ງຜູ້ຊາຍຜູ້ນີ້ຊື່ວ່າ ອີລອນ ມັສກ. ປະມານ 2 ປີກ່ອນ, ຂ້ອຍໄດ້ເລີ່ມຕິດຕາມຜົນງານຂອງລາວ, ຍ້ອນເຫັນຂ່າວດັງໆ, ນະວັດຕະກຳຕ່າງໆທີ່ລາວສ້າງຂຶ້ນ. ເຊິ່ງລາວເປັນຄົນທີ່ຫຼົງໄຫຼ ແລະ ຄັ່ງໄຄ້ໃນນະວັດຕະກຳຫຼາຍ ແລະ ລາວໄດ້ສ້າງຫຼາຍໆຢ່າງທີ່ປ່ຽນແປງການດຳລົງຊີວິດຂອງມະນຸດເຮົາເລີຍ, ຢ່າງເຊັ່ນ PayPal, ລະບົບການຊຳລະເງິນອອນລາຍ, ລົດໄຟຟ້າ Tesla ທີ່ນຳໃຊ້ໄຟຟ້າແບບ 100% ແລະ ເປັນມິດຕໍ່ສິ່ງແວດລ້ອມ. ບໍລິສັດຄົມມະນາຄົມອະວະກາດ ໂດຍມີລັດຖະບານສະຫະລັດ ຫຼື NASA ເປັນຜູ້ສະໜັບສະໜູນ. ອີລອນ ຣີຟ ມັສກ ເກີດເມື່ອວັນທີ 28 ມິຖຸນາ 1971 ທີ່ແອຟຣິກາໃຕ້ ໃນຄອບຄົວຖານະປານກາງ ແລະ ລາວມັກສຶກສາໃຝ່ຮູ້ດ້ວຍຕົນເອງ. ຊ່ວງ 8-9 ປີ ລາວຫຼົງໄຫຼໃນການອ່ານ. ລາວອ່ານປຶ້ມມື້ໜຶ່ງເກືອບ 10 ຊົ່ວໂມງ. ປຶ້ມບາງຫົວ ຜູ້ໃຫຍ່ອ່ານ 1 ເດືອນ, ແຕ່ລາວກັບໃຊ້ເວລາພຽງ 3 ວັນກໍສາມາດອ່ານຈົບ. ຫຼັງຈາກຈົບ ມ.ປາຍ, ລາວໄດ້ຍ້າຍໄປຮຽນທີ່ແຄນາດາ ແລະ ໄປຕໍ່ທີ່ເມກາ. ຍ້ອນເປັນຄົນທີ່ຊອກຮູ້ໃນຫຼາຍດ້ານ, ຈຶ່ງເຮັດໃຫ້ໂຕລາວເອງເປັນຄົນສະຫຼາດ ແລະ ສາມາດຈົບປະລິນຍາຕີສອງສາຂາພ້ອມກັນ, ນັ້ນກໍຄືເສດຖະສາດ ແລະ ຟີຊິກ. ອາດຈະເປັນຍ້ອນສາເຫດນີ້ເອງທີ່ເຮັດໃຫ້ລາວປະສົບຜົນສຳເລັດກັບຫຼາຍໆດ້ານ, ບໍ່ວ່າຈະເປັນທຸລະກິດ ຫຼື ວົງການນະວັດຕະກຳ. ລວມມູນຄ່າຊັບສິນປັດຈຸບັນຂອງອີລອນຢູ່ທີ່ 19,700 ລ້ານຫຼຽນ ແລະ ລາວຍັງຕິດອັນດັບ 54 ຂອງບຸກຄົນທີ່ລວຍທີ່ສຸດໃນໂລກ ໃນໄວ 48 ປີ. ຍ້ອນກັບໄປ 30 ກວ່າປີກ່ອນ, ລາວເຄີຍສ້າງເກມໜຶ່ງຊື່ວ່າ Blastar ໂດຍລາວຂຽນດ້ວຍຕົນເອງ, ເຊິ່ງອາຍຸຕອນນັ້ນໄດ້ປະມານ 12 ປີ. ແລະ ເກມນີ້ກໍສ້າງລາຍໄດ້ໃຫ້ລາວປະມານ 500 ໂດລາ. ຕໍ່ມາໃນປີ 1994 ລາວກໍໄດ້ກໍ່ຕັ້ງບໍລິສັດຊື່ວ່າ Zip2. Zip2 ເປັນບໍລິສັດກ່ຽວກັບການຈັດຫາຂໍ້ມູນອອນລາຍຫຼາຍປະເພດ, ເຊິ່ງຫຼັກໆແມ່ນສົ່ງໃຫ້ The New York Times ແລະ Chicago Tribune. ຫຼັງຈາກນັ້ນ Zip2 ໄດ້ຂາຍໃຫ້ Compaq ແລ້ວລາວກໍໄດ້ມາສ້າງບໍລິສັດຊື່ວ່າ X.com ໃນປີ 1999. ຢູ່ມາບໍ່ດົນ, ລາວກໍໄດ້ຊື້ບໍລິສັດສະຕາດອັບຊື່ວ່າ Confinity ເຊິ່ງເປັນການປູທາງໄປສູ່ການສ້າງຕັ້ງ PayPal. PayPal ຖືກສ້າງຕັ້ງຂຶ້ນໃນປີ 2000 ເຊິ່ງ PayPal ເປັນລະບົບການຊຳລະເງິນອອນລາຍທີ່ເປັນລະບົບໃຫຍ່ທີ່ສຸດໃນໂລກໃນເວລານັ້ນ, ໂດຍມີຜູ້ໃຊ້ບໍລິການຄອບຄຸມທົ່ວໂລກ ແລະ PayPal ຍັງໄດ້ມາປ່ຽນຮູບແບບການຊຳລະເງິນທີ່ເຄີຍມີໃຫ້ຕ່າງອອກໄປ ແລະ ໃຫ້ຜູ້ໃຊ້ບໍລິການມີຄວາມສະດວກສະບາຍ ແລະ ມີທາງເລືອກເພີ່ມຂຶ້ນ, ເຊິ່ງໃນປັດຈຸບັນ PayPal ກໍຍັງເປັນທີ່ນິຍົມໃຊ້ກັນຢູ່. eBay ກໍມາຊື້ກິດຈະການໄປ, ມູນຄ່າຕອນນັ້ນຢູ່ທີ່ 1,500 ລ້ານຫຼຽນ ແລະ ອີລອນ ມັສ ມີສ່ວນແບ່ງປະມານ 180 ລ້ານຫຼຽນ. ໂດຍທຶນກ້ອນນັ້ນທີ່ໄດ້ມາ, ອີລອນ ກໍຕັດສິນໃຈເອົາໄປລົງທຶນກັບບໍລິສັດທີ່ຊື່ວ່າ SpaceX ໃນປີ 2002. SpaceX ເປັນບໍລິສັດສ້າງຍານອະວະກາດ ເຊິ່ງກໍ່ຕັ້ງໂດຍເອກະຊົນແບບ 100%. ເຊິ່ງຄວາມພິເສດຂອງບໍລິສັດນີ້ແມ່ນການທີ່ພວກເຂົາສາມາດສ້າງຈະຫຼວດແລ້ວປ່ອຍຈະຫຼວດຂຶ້ນໄປສູ່ອະວະກາດ ແລະ ບັງຄັບໃຫ້ຈະຫຼວດກັບລົງມາຈອດເພື່ອໃຊ້ງານໃນຄັ້ງຕໍ່ໄປ. ສາເຫດນີ້ເອງທີ່ເຮັດໃຫ້ລັດຖະບານສະຫະລັດ ຫຼື NASA ຍອມທຸ່ມງົບປະມານມະຫາສານເພື່ອມາສະໜັບສະໜູນ. ຖັດມາອີກ 1 ປີ, Tesla ກໍໄດ້ກຳເນີດຂຶ້ນ. ດ້ວຍຄວາມທີ່ອີລອນລາວຫຼົງໄຫຼໃນເທັກໂນໂລຊີຫຼາຍ, ລາວກໍໄດ້ເຂົ້າມາພິກໂສມກັບທຸລະກິດຍານຍົນ, ນັ້ນກໍຄືການສ້າງຍານພາຫະນະທີ່ຂັບເຄື່ອນດ້ວຍໄຟຟ້າແບບ 100% ແລະ ເປັນມິດຕໍ່ສິ່ງແວດລ້ອມ. ເຊິ່ງຄວາມພິເສດຂອງ Tesla ນີ້ກໍຄືມັນສາມາດໃຊ້ໂໝດ Autopilot ໄດ້, ເປັນການຂັບແບບບໍ່ຕ້ອງຄວບຄຸມ, ເຊິ່ງເປັນລົດໄຟຟ້າລຸ້ນທຳອິດທີ່ມີຍອດສັ່ງຈອງຫຼາຍທີ່ສຸດໃນໂລກ ແລະ ລາວກໍຍັງຜະລິດຫຼາຍລຸ້ນ, ບໍ່ວ່າຈະເປັນລົດໃຊ້ຄົວເຮືອນ, ລົດບັນທຸກ, ຈົນໄປເຖິງລົດສະປອດທີ່ມີຄວາມໄວສູງ. ຕໍ່ມາໃນປີ 2006 ລາວກໍໄດ້ມາກໍ່ຕັ້ງບໍລິສັດທີ່ຊື່ວ່າ SolarCity ເຊິ່ງເປັນບໍລິສັດກ່ຽວກັບພະລັງງານລະດັບແຖວໜ້າໃນອາເມລິກາ. ບໍລິສັດນີ້ເຊິ່ງເຂົາເຈົ້າຜະລິດກະເບື້ອງທີ່ສາມາດເກັບພະລັງງານຈາກແສງອາທິດມາໃຊ້ພາຍໃນຄົວເຮືອນໄດ້, ໂດຍບໍລິສັດນີ້ກໍແມ່ນສາຂາຂອງບໍລິສັດ Tesla ອີກ. ບໍລິສັດນີ້ສ້າງຂຶ້ນມາເພື່ອແກ້ໄຂບັນຫາການຈະລາຈອນ, ເຊິ່ງເປັນບໍລິສັດຄົມມະນາຄົມທາງບົກ, ເຊິ່ງວິທີການແມ່ນລາວຈະເຈາະອຸໂມງລົງໄປໃນພື້ນດິນ ເພື່ອສ້າງເລນລົດ ໂດຍນຳໃຊ້ທາດເປັນໂຕນຳທາງໄປຍັງຈຸດໝາຍ. ນອກຈາກນີ້ກໍຍັງມີ Hyperloop ການຂົນສົ່ງສາທາລະນະທີ່ມີຄວາມໄວສູງເຖິງ 1,200 ກິໂລແມັດຕໍ່ຊົ່ວໂມງ ແລະ OpenAI ເປັນການພັດທະນາປັນຍາປະດິດ ຫຸ່ນຍົນທີ່ສາມາດຄິດເອງໄດ້. ຂ້ອຍເຫັນຂ່າວວ່າໂຄງການນີ້ຂອງລາວແມ່ນສາມາດຫຼິ້ນເກມຊະນະຄົນໄດ້ແລ້ວ, ເຊິ່ງຍັງມີອີກຫຼາຍໆໂຄງການທີ່ລາວສ້າງ, ແຕ່ຂ້ອຍບໍ່ສາມາດອັບເດດທັນໄດ້. ແລະ ທັງໝົດນີ້ເອງເປັນເຫດຜົນທີ່ເຮັດໃຫ້ຂ້ອຍຕິດຕາມລາວຈົນເຖິງປັດຈຸບັນ. ຈະມີຈັກບໍລິສັດທີ່ສາມາດຜະລິດຍານອະວະກາດທີ່ຂຶ້ນໄປ ແລ້ວກັບລົງມາຈອດໄດ້? ເພາະເຄີຍໄດ້ຍິນລາວວ່າ ລາວຕ້ອງການຢາກຍ້າຍຄົນອອກໄປຢູ່ດາວອື່ນ ເພື່ອສ້າງອານານິຄົມໃໝ່ໃຫ້ແກ່ມະນຸດ. ແລະ ກໍຈົບໄປແລ້ວເນາະ ປະຫວັດໂຄດຫຍໍ້ຂອງ Elon Musk. ຂໍ້ມູນອາດຈະມີການຄາດເຄື່ອນກັບຫຼາຍໆບ່ອນເດີ ເພາະວ່າແຫຼ່ງທີ່ມາຂອງຂໍ້ມູນແມ່ນມັນມີຫຼາຍບ່ອນອີ່ຫຼີ. ຂອບໃຈຫຼາຍໆທີ່ກົດເຂົ້າມາເບິ່ງ. ຫວັງວ່າມັນຄືຊິມີປະໂຫຍດແດ່. ແຕ່ຖ້າມີຄົນສົນໃຈຫຼາຍ ບາງທີວ່າຈະເຮັດໃນອີກມຸມໜຶ່ງ ເປັນມຸມທີ່ກ່ຽວກັບຕອນທີ່ລາວຜິດຫວັງ. ບາງທີເຈີກັນ. ຂອບໃຈ.